ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ລົງຕິດຕາມຊຸກຍູ້ການກໍ່ສ້າງຮ້ານອາຫານ ແລະ ຮ້ານກາເຟ ຂອງໂຄງການພັດທະນາສວນເຈົ້າອະນຸວົງແຄມຂອງ, ພ້ອມທັງໄດ້ຊີ້ນຳໃຫ້ຜູ້ລົງທຶນ ແລະ ຂະແໜງການທີ່ກ່ຽວຂ້ອງກວດກາຄືນບັນດານິຕິກຳຕ່າງໆ ລະຫວ່າງພາກລັດ ແລະ ຜູ້ສຳປະທານ ເພື່ອໃຫ້ສອດຄ່ອງກັບສະພາບການພັດທະນາຕົວຈິງ. ໃນວັນທີ 29 ເມສາ 2026, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຕິດຕາມເພື່ອຊຸກຍູ້ການກໍ່ສ້າງຮ້ານອາຫານ ແລະ ຮ້ານກາເຟ ຂອງໂຄງການພັດທະນາສວນເຈົ້າອະນຸວົງແຄມຂອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ໂດຍໄດ້ຮັບຟັງການລາຍງານຄວາມຄືບໜ້າຂອງໂຄງການຈາກທ່ານນາງ ຖາວອນ ເມືອງປາກ ປະທານບໍລິສັດຟູຈິວາລະ ຈຳກັດຜູ້ດຽວ ແລະ ທ່ານ ສີສຸພົນ ສີຫາລາດ ຜູ້ອຳນວຍການບໍລິສັດດາວເຮືອງ ຈຳກັດຜູ້ດຽວ ທີ່ເປັນບໍລິສັດສຳປະທານພັດທະນາສວນເຈົ້າອະນຸວົງ. ໂຄງການດັ່ງກ່າວນີ້ໄດ້ກໍ່ສ້າງຮ້ານອາຫານນານາຊາດສອງຫຼັງ ແລະ ຮ້ານກາເຟໜຶ່ງຫຼັງ ເປັນອາຄານຊັ້ນດຽວ ພ້ອມທັງພັດທະນາສ້າງເປັນບ່ອນຈອດລົດຂອງນັກທ່ອງທ່ຽວ ຕັ້ງຢູ່ສວນເຈົ້າອະນຸວົງພາກເທິງ ຕໍ່ໜ້າດ້ານຫຼັງຂອງໂຮງແຮມລ້ານຊ້າງ, ເຊິ່ງເລີ່ມກໍ່ສ້າງມາແຕ່ເດືອນກຸມພາ 2026 ແລະ ຈະໃຫ້ສຳເລັດຕົ້ນປີ 2027. ຈຸດປະສົງເພື່ອສ້າງເປັນຮ້ານອາຫານ ແລະ ຮ້ານກາເຟ ເພື່ອຮອງຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ມາທ່ອງທ່ຽວນະຄອນຫຼວງວຽງຈັນ ກໍຄືມາທ່ຽວຊົມສວນເຈົ້າອະນຸວົງ, ໄດ້ມີບ່ອນຮັບປະທານອາຫານ ແລະ ເຄື່ອງດື່ມ, ທັງເປັນການດຶງດູດໃຫ້ແຂກຄົນມາທ່ຽວຊົມສວນດັ່ງກ່າວຫຼາຍຂຶ້ນ, ເຊິ່ງການກໍ່ສ້າງມາຮອດປັດຈຸບັນນີ້ ໜ້າວຽກມີຄວາມຄືບໜ້າປະມານ 10 ສ່ວນຮ້ອຍ ແລະ ຄາດວ່າຈະສຳເລັດຕາມແຜນການທີ່ວາງໄວ້. ພາຍຫຼັງຮັບຟັງການລາຍງານການພັດທະນາຂອງໂຄງການຈາກຜູ້ພັດທະນາ ແລະ ຂະແໜງການທີ່ກ່ຽວຂ້ອງແລ້ວ, ທ່ານ ສິລິລາດ ທົງສິນທອງເພັງ ໄດ້ສະແດງຄວາມຊົມເຊີຍມາຍັງຜູ້ລົງທຶນພັດທະນາ ກໍຄືຜູ້ສຳປະທານສວນເຈົ້າອະນຸວົງ ທີ່ໄດ້ເອົາໃຈໃສ່ໃນການພັດທະນາ ແລະ ການຄຸ້ມຄອງບໍລິຫານຈັດການດ້ານຕ່າງໆ, ເຮັດໃຫ້ສວນເຈົ້າອະນຸວົງກາຍເປັນບ່ອນພັກຜ່ອນຢ່ອນອາລົມ, ມີຄວາມສະອາດງາມຕາ, ມີພື້ນທີ່ສີຂຽວ ແລະ ມີຄວາມເປັນລະບຽບຮຽບຮ້ອຍ, ສາມາດດຶງດູດນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດມາທ່ຽວຊົມສວນເຈົ້າອະນຸວົງ, ທ່ຽວຊົມຕະຫຼາດກາງຄືນ ແລະ ອື່ນໆ, ອັນໄດ້ສ້າງໃບໜ້າໃບຕາໃຫ້ນະຄອນຫຼວງວຽງຈັນ. ໂອກາດນີ້, ທ່ານ ສິລິລາດ ທົງສິນທອງເພັງ ຍັງໄດ້ຊີ້ນຳໃຫ້ຜູ້ລົງທຶນຂະແໜງການທີ່ກ່ຽວຂ້ອງ ກວດກາຄືນບັນດານິຕິກຳຕ່າງໆ ລະຫວ່າງພາກລັດ ແລະ ຜູ້ສຳປະທານທີ່ເຊັນກັນໃນຜ່ານມາ, ກ່ອນຈະມີການພັດທະນາໂຄງການໃດໜຶ່ງຂຶ້ນມາໃໝ່, ຖ້າບັນຫາໃດບໍ່ສອດຄ່ອງກັບນິຕິກຳໂຕເກົ່າ ກໍໃຫ້ພ້ອມກັນປັບປຸງແກ້ໄຂໂດຍໄວ ເພື່ອໃຫ້ມັນຖືກຕ້ອງສອດຄ່ອງກັບການພັດທະນາຕົວຈິງ ແລະ ເປັນໄປຕາມຫຼັກການລະບຽບກົດໝາຍ, ບໍ່ໃຫ້ມີບັນຫາຄ້າງຄາກັນໃນຕໍ່ໜ້າລະຫວ່າງຜູ້ພັດທະນາກັບພາກລັດ ແລະ ຫຼີກລ່ຽງຫາງສຽງທາງລົບຈາກສັງຄົມ. ໂດຍລວມແລ້ວ, ໂຄງການຈະເປັນການພັດທະນາຮ່ວມກັນລະຫວ່າງສອງຝ່າຍ ເພື່ອສ້າງໃຫ້ມີລາຍຮັບ, ມີການປົກປັກຮັກສາສິ່ງແວດລ້ອມ, ເປັນລະບຽບຮຽບຮ້ອຍ, ມີຄວາມສີວິໄລ ແລະ ຍືນຍົງຕະຫຼອດໄປ.